ສະບາຍດີເນາະ ສະບາຍດີ. ສຳລັບຄລິບນີ້ ຕູຫວັງກະຊິມາແນະນຳວິທີການເປີດການແຈ້ງເຕືອນ WhatsApp Messenger ແລ້ວກະອື່ນໆ ກະຊິເຮັດຄືກັນໝົດນີ້ລະ. ເປີດການແຈ້ງເຕືອນກະຄື ອັນ ບາງຄົນກະ WhatsApp ບໍ່ມີສຽງຫັ້ນນະ WhatsApp ບໍ່ມີສຽງຕອນເຂົາສົ່ງຂໍ້ຄວາມມາບໍ ຫຼືວ່າເປັນການອັນໃດກະແລ້ວແຕ່ເນາະ ມັນບໍ່ມີສຽງ. ເພາະວ່າ FC ເພິ່ນຖາມເຂົ້າມາວ່າ ແນະນຳວິທີການເປີດແດ່ ເປີດສຽງມັນນະ. ຕູຫວັງກະຊິມາແນະນຳ WhatsApp ກ່ອນເນາະ ວິທີການເຂົ້າ ເຊິ່ງໂຕນີ້ຈະເປັນລະບົບ Android ນະ iPhone ກະໃຫ້ເຂົ້າໄປຕັ້ງຄ່າ ແລ້ວກະໄປທີ່ແອັບເນາະ ແລ້ວກະຂໍ້ມູນແອັບຫັ້ນນະ ມັນກະມາຮອດຂັ້ນຕອນນັ້ນ ມັນຈະຄືກັນເລີຍ. ສຳລັບອັນ ບາງເຄື່ອງບາງລຸ້ນມັນກະຈະວ່າຂໍ້ມູນແອັບ ແຕ່ວ່າໂຕນີ້ເປັນ Samsung ເນາະ Samsung ກະກົດຄ້າງໄວ້ແບບນີ້ຄືກັນເນາະ ແຕ່ວ່າເຄື່ອງບາງລຸ້ນມັນຈະມີຄຳວ່າຂໍ້ມູນແອັບ ແຕ່ວ່າໂຕນີ້ຕູຫວັງຈະມາທີ່ອັນເຄື່ອງໝາຍຕົກໃຈຢູ່ເທິງພີ້ເນາະ ຄລິກເຂົ້າໄປເລີຍ ແລ້ວກະຈະມີການແຈ້ງເຕືອນ ຄຳວ່າການແຈ້ງເຕືອນໂຕນີ້ເນາະ ຄລິກເຂົ້າໄປເລີຍ. ບັດນີ້ອັນທັງສາມອັນຢູ່ດ້ານລຸ່ມໂຕນີ້ເນາະ ໂຕນີ້ນະ ໂຕນີ້ຈະເປັນການແຈ້ງເຕືອນ ການແຈ້ງເຕືອນແບບວ່າອັນເຮັດໃຫ້ເຮົາເຫັນ ອັນໂຕທີໜຶ່ງກະຈະເປັນການທີ່ວ່າເຮົາລັອກ ກໍຍັງເຫັນອັນເຂົາສົ່ງຂໍ້ຄວາມມາເນາະ ຕູຫວັງຈະປິດໂຕນີ້. ບັດນີ້ໂຕທີສອງນີ້ກະຈະເປັນຕົວເລກ ເປັນຕົວເລກແບບວ່າອັນມີຫ້າຂໍ້ຄວາມມັນກະຈະມີເລກ 5 ມີ 10 ຂໍ້ຄວາມມັນກະຈະມີເລກ 10 ຢູ່ແອັບອະເນາະ. ໂຕທີສາມນີ້ຈະເປັນການແຈ້ງເຕືອນ ແຈ້ງເຕືອນຕອນອັນເຮົາໃສ່ລັອກຫັ້ນນະເນາະ ປິດໄປ ຕູຫວັງຈະເປີດເຫຼືອແຕ່ອັນດຽວນີ້. ແລະກະບັດນີ້ລະບົບສຽງ ແລະກະລະບົບສັ່ນຂອງມັນຈະແມ່ນໂຕນີ້ເນາະ ໂຕນີ້ຈະເປັນລະບົບສຽງ ລະບົບສັ່ນຂອງມັນ. ຜູ້ໃດທີ່ວ່າອັນບໍ່ມີສຽງກະໃຫ້ເປີດເປັນສີຟ້າແບບນີ້. ຖ້າຫາກວ່າຜູ້ໃດຢາກປິດສຽງ ບໍ່ໃຫ້ມັນມີສຽງລົບກວນ ກະປິດແບບນີ້ເນາະ. ຕູຫວັງຈະເລືອກເປີດແບບນີ້. ກະຖືວ່າແລ້ວ ບໍ່ມີບົດບັນທຶກເນາະ ອອກກະໄດ້ເລີຍບັດນີ້ນະ. ແລ້ວກະມາທີ່ Messenger ອັນ YouTube ອື່ນໆເນາະ ກະເຮັດຄືກັນໝົດນີ້ລະ. ມັນກະຈະມີສຽງແບບນີ້ເດ້ ມັນຈະມີການເປີດປິດສຽງແບບນີ້. ກະຊິມີແຕ່ສ່ຳນີ້ເນາະ ສຳລັບຜູ້ໃດທີ່ວ່າເຮັດບໍ່ໄດ້ກະຄອມເມັນຖາມຕູຫວັງໄດ້ເນາະ.